ກອງປະຊຸມເປີດກວ້າງທາງດ້ານວິຊາການກ່ຽວກັບຜົນສຳຫຼວດ ແລະ ປະເມີນການຖົມດິນ, ຖົມຮ່ອງລະບາຍນ້ຳ ແລະ ອ່າງພັກນ້ຳໃນນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມເປັນປະທານຂອງທ່ານ ແກ້ວພິລະວັນ ອະໄພລາດ ຮອງເຈົ້າຄອງນະຄອນຫຼວງວຽງຈັນ ໃນວັນທີ 25 ສິງຫາຜ່ານມາ ຢູ່ທີ່ສະໂມສອນພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ. ກອງປະຊຸມໄດ້ຮັບຟັງການສະເໜີສະພາບລວມຜັງເມືອງໃນນະຄອນຫຼວງວຽງຈັນ, ສະພາບການເກັບກຳຂໍ້ມູນ ແລະ ປະເມີນຜົນໂຄງການສຳຫຼວດ ການປຸກສ້າງ, ການຖົມດິນ, ຖົມຮ່ອງລະບາຍນ້ຳ, ອ່າງພັກນ້ຳ, ຫ້ວຍຮ່ອງຄອງບຶງ ຢູ່ສີ່ຕົວເມືອງໃນນະຄອນຫຼວງວຽງຈັນ. ມະຕິກອງປະຊຸມຄັ້ງນີ້ຈະເປັນບ່ອນອີງເພື່ອນຳສະເໜີຕໍ່ຄະນະນຳກະຊວງໂຍທາທິການ ແລະ ຂົນສົ່ງ, ກໍຄືຄະນະນຳນະຄອນຫຼວງວຽງຈັນ ໃຫ້ທິດຊີ້ນຳໃນການຈັດຕັ້ງປະຕິບັດໃນຂັ້ນຕໍ່ໄປ, ທັງສອດຄ່ອງກັບຍຸດທະສາດການພັດທະນານະຄອນຫຼວງວຽງຈັນຮອດປີ 2030 ທີ່ໄດ້ກຳນົດວິໄສທັດໃນການພັດທະນາໂຄງສ້າງຕົວເມືອງ, ພື້ນຖານໂຄງລ່າງ ໃຫ້ໄປຄຽງຄູ່ກັບການອະນຸລັກ ແລະ ປົກປັກຮັກສາສິ່ງແວດລ້ອມ, ຮັບປະກັນໃຫ້ນະຄອນຫຼວງວຽງຈັນໄດ້ຮັບການພັດທະນາ ມີຄວາມໜ້າຢູ່, ໝັ້ນຄົງ ແລະ ຍືນຍົງ. ດັ່ງທີ່ພວກເຮົາຮູ້ແລ້ວວ່າ ການລະບາຍນ້ຳຂອງພວກເຮົານີ້ ຜ່ານມານີ້ກໍຖືວ່າມີບັນຫາເນາະ. ພາຍຫຼັງທີ່ອົງການໄຈກາເພິ່ນໄດ້ຊ່ວຍເຫຼືອໃນການສຶກສາ ສຳຫຼວດອອກແບບ ສ້າງບົດວິພາກເສດຖະກິດເຕັກນິກ ໃນປີ 1989 ເປັນຕົ້ນມາ, ມາຮອດປັດຈຸບັນນີ້ກໍຖືວ່າເກືອບ 26 ປີແລ້ວ, ຖືວ່າພວກເຮົາຍັງບໍ່ທັນໄດ້ມີການອັບເດດຂໍ້ມູນຕ່າງໆເຫຼົ່ານັ້ນເນາະ. ສະນັ້ນເຮັດໃຫ້ພວກເຮົາຄ່ອນຂ້າງທີ່ຈະມີບັນຫາໃນການລະບາຍນ້ຳ. ດຽວນີ້ເຮົາຮູ້ແລ້ວ ບັນດາຮ່ອງຕ່າງໆກໍອຸດຕັນ ແລ້ວກໍບຶງໜອງຕ່າງໆກໍຖືກຖົມຫຼາຍ. ສະນັ້ນ ນ້ຳໄຫຼບໍ່ທັນເນາະ ແລ້ວນ້ຳຈຶ່ງວ່າຍ້ອນກັບມາຖ້ວມຖະໜົນທາງ, ຖ້ວມລະບົບໂຄງລ່າງຂອງພວກເຮົາ, ຖ້ວມເຮືອນຊານບ້ານຊ່ອງຂອງພໍ່ແມ່ປະຊາຊົນ. ອັນນີ້ມັນເປັນບັນຫາທີ່ພວກເຮົາໄດ້ພົບເນາະ. ສະນັ້ນ ກອງປະຊຸມສຳມະນາໃນມື້ນີ້ເນາະ ຖືວ່າໄດ້ເຊີນເອົາຫຼາຍພາກສ່ວນເຂົ້າມາປະກອບຄວາມຄິດຄວາມເຫັນຊ່ວຍກັນວ່າຊີ້ຊະ ວ່າຈະແກ້ແນວໃດ ເພື່ອໃຫ້ທຸກຄົນມີແນວຄວາມຄິດເນາະ ເຕົ້າໂຮມແນວຄວາມຄິດເພື່ອຊອກຊ່ອງທາງໃນການແກ້ໄຂ. ສະນັ້ນໃນຕໍ່ໜ້າພວກເຮົາກໍຕ້ອງໄດ້ມີແຜນແຫຼະ ໂດຍສະເພາະແມ່ນສ້າງແຜນແມ່ບົດຂອງການລະບາຍນ້ຳ ແມ່ນມີຄວາມຈຳເປັນຕ້ອງໄດ້ເຮັດ. ພາຍຫຼັງສ້າງແຜນແມ່ບົດອອກມາລຽບຮ້ອຍແລ້ວ ເຮົານຳສະເໜີຕໍ່ການນຳຂັ້ນສູງເນາະ ຮັບຮອງເອົາແລ້ວ. ສະນັ້ນພວກເຮົາຕ້ອງມີດຳລັດເດ້ ຕ້ອງມີດຳລັດຄຸມໄວ້ເນາະ ຮັກສາໄວ້ ເພື່ອບໍ່ໃຫ້ຄົນບຸກລຸກ ບໍ່ໃຫ້ບຸກຄົນ ນິຕິບຸກຄົນເນາະ ບຸກລຸກເອົານະ. ແລ້ວສອງມາ ພວກເຮົາຕ້ອງໄດ້ປູກຈິດສຳນຶກເນາະ ປູກຈິດສຳນຶກໃຫ້ພໍ່ແມ່ປະຊາຊົນ ນິຕິບຸກຄົນຕ່າງໆ ເຂົ້າໃຈວ່າການຮັກສາບຶງຕ່າງໆ ມັນມີຄວາມໝາຍຄວາມສຳຄັນແນວໃດເນາະ ຮັກສາຮ່ອງລະບາຍນ້ຳທຳມະຊາດນະ ເພື່ອຫຍັງ? ເພື່ອເກັບກັກນ້ຳໄວ້ແຫຼະ. ອັນສາມມານີ້ກໍຮັກສາເຂດສະຫງວນເນາະ ພວກເຮົາໃນນາມພະແນກການທີ່ກ່ຽວຂ້ອງ ແລ້ວກໍໂດຍສະເພາະສົມທົບກັບພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ຕ້ອງໄດ້ໄປປັກເຂດສະຫງວນໄວ້ເນາະ ຮັກສາສະຫງວນໄວ້. ຄັນເຮົາບໍ່ສະຫງວນກໍຖືກບຸກລຸກຄືເກົ່າເນາະ. ອັນນີ້ຖືວ່າພວກເຮົາຕ້ອງສຸມໃສ່ຊ່ວຍກັນນະ ບັນດາຂະແໜງການຕ່າງໆ ຕ້ອງເປັນທີມງານຮ່ວມກັນ ໃຫ້ຄວາມສຳຄັນນຳກັນເນາະ. ຈະແມ່ນຂະແໜງການໜຶ່ງ ຫຼືວ່າພະແນກການໜຶ່ງເຮັດຜູ້ດຽວກໍບໍ່ໄດ້. ອັນນີ້ມັນຕ້ອງຮ່ວມກັນເນາະ ຖືວ່າເປັນທີມງານດຽວກັນ ມັນຈຶ່ງຈະດຳເນີນໄປໄດ້ດີເນາະ ມັນຈຶ່ງຈະເກີດຜົນ.